ກອງປະຊຸມໃຫຍ່ຜູ້ແທນອົງຄະນະພັກຂອງເມືອງຊະນະສົມບູນ ແຂວງຈຳປາສັກ ເພິ່ນໄດ້ມີການໄຂຂຶ້ນເນາະ ເປັນຄັ້ງທີ 9 ຢ່າງເປັນທາງການ. ເຊິ່ງວ່າໃນວັນທີ 26 ມີນາ ປີ 2025 ກອງປະຊຸມໃຫຍ່ຜູ້ແທນອົງຄະນະພັກຂອງເມືອງຊະນະສົມບູນ ຄັ້ງທີ 9 ໄດ້ໄຂຂຶ້ນຢ່າງເປັນທາງການຢູ່ສະໂມສອນຂອງເມືອງ ໂດຍການເປັນກຽດເຂົ້າຮ່ວມເປັນປະທານຂອງທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງແຂວງຈຳປາສັກ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງຊະນະສົມບູນ, ມີການນຳຂັ້ນແຂວງ, ອະດີດພະນັກງານອາວຸໂສບຳນານ, ການນຳພະແນກການຂອງແຂວງ, ການນຳແປດເມືອງ, ການນຳນະຄອນປາກເຊ ພ້ອມດ້ວຍຄະນະປະຈຳພັກເມືອງ, ກຳມະການພັກຮາກຖານຂອງເມືອງ, ເລຂາພັກຮາກຖານ, ເລຂາໜ່ວຍພັກບ້ານ ແລະ ຜູ້ແທນສົມບູນຈຳນວນ 171 ທ່ານ, ເປັນຍິງແມ່ນຈຳນວນ 18 ທ່ານ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງທັງໝົດແມ່ນ 2,633 ທ່ານ. ໃນນີ້ເປັນຍິງແມ່ນຈຳນວນ 796 ທ່ານ. ພ້ອມນີ້ຍັງມີທາງດ້ານອົງການພຸດທະສາສະໜາສຳພັນລາວກໍໄດ້ມີການເຂົ້າຮ່ວມ. ເຊິ່ງວ່າກອງປະຊຸມ ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງຊະນະສົມບູນ ໄດ້ຜ່ານຮ່າງລາຍງານການເມືອງທັງສອງຟາກ ໂດຍໄດ້ມີການຕີລາຄາໃນໝາກຜົນໃນການນຳພາຊີ້ນຳວຽກງານຢ່າງຮອບດ້ານຂອງອົງຄະນະພັກເມືອງໃນ 5 ປີທີ່ຜ່ານມາ, ພ້ອມທັງຜ່ານທິດທາງແຜນການຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນການນຳພາແຕ່ນີ້ຈົນຮອດປີ 2029. ພ້ອມນັ້ນຍັງໄດ້ມີການຮັບຟັງຜ່ານແຜນພັດທະນາເສດຖະກິດສັງຄົມ 5 ປີ ໃນຄັ້ງທີ 8 ນັ້ນກໍຄືໃນປີ 2020 ຫາປີ 2024 ເຊິ່ງເສດຖະກິດຂອງເມືອງຍັງໄດ້ມີການສືບຕໍ່ໃນການຂະຫຍາຍຕົວ ສະເລ່ຍຢູ່ໃນລະດັບ 6.81 ສ່ວນຮ້ອຍ, ແຜນແມ່ນຢູ່ 7.72 ສ່ວນຮ້ອຍ, ລວມຍອດແມ່ນຜະລິດຕະພັນຕາມລາຄາໃນປີປະຕິບັດໄດ້ຢູ່ 5.253 ຕື້ກີບ. ແລ້ວກໍຍັງຈະມີເປັນແຜນອີກຢູ່ຈຳນວນ 4,440.88 ຕື້ກີບ, ທຽບໃສ່ໃນໄລຍະດຽວກັນນີ້ຖືໄດ້ວ່າເພີ່ມຂຶ້ນຢູ່ 85.15 ສ່ວນຮ້ອຍ, ທຽບໃສ່ແຜນລື່ນແມ່ນຈຳນວນ 18.29 ສ່ວນຮ້ອຍ. ໂຄງປະກອບຂອງເສດຖະກິດຫັນປ່ຽນກໍຄື ຂົງເຂດກະສິກຳຂະຫຍາຍຕົວສະເລ່ຍໄດ້ຢູ່ 8.66 ສ່ວນຮ້ອຍ, ກວມເອົາຢູ່ຈຳນວນ 42.01 ສ່ວນຮ້ອຍ, ແລ້ວກໍຂົງເຂດອຸດສາຫະກຳໄດ້ມີການຂະຫຍາຍຕົວສະເລ່ຍແມ່ນ 6.8 ສ່ວນຮ້ອຍ, ກວມເອົາ 36.92 ສ່ວນຮ້ອຍນັ້ນເອງ. ນອກຈາກນີ້, ຂົງເຂດການບໍລິການຂະຫຍາຍຕົວສະເລ່ຍໄດ້ຢູ່ 4.5 ສ່ວນຮ້ອຍ, ກວມເອົາແມ່ນ 21.07 ສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນໄດ້ຢູ່ 13 ລ້ານກວ່າກີບ ຫຼື ເທົ່າກັບ 916 ໂດລາສະຫະລັດ, ອັນພົ້ນເດັ່ນສາມາດຈັດເກັບເປັນລາຍຮັບງົບປະມານບັນລຸໄດ້ຢູ່ 36.3 ຕື້ກີບ ຫຼືວ່າຈະເປັນການລື່ນແຜນໄດ້ຢູ່ 25.17 ສ່ວນຮ້ອຍ ແລະ ແຜນໃນການລະດົມແຫຼ່ງທຶນເຂົ້າໃນການພັດທະນາເສດຖະກິດສັງຄົມ ສາມາດປະຕິບັດໄດ້ທັງໝົດແມ່ນ 800.85 ຕື້ກີບ, ລື່ນແຜນຢູ່ 68.9 ສ່ວນຮ້ອຍ. ສຳລັບໃນການຜະລິດກະສິກຳເປັນສິນຄ້າເພື່ອເປັນການຕອບສະໜອງຄວາມຕ້ອງການຂອງສັງຄົມ ແມ່ນໄດ້ຮັບການສົ່ງເສີມຕາມເງື່ອນໄຂມູນເຊື້ອ, ສ້າງຄອບຄົວຕົວແບບໃນຫຼາຍຄອບຄົວ, ເດັ່ນກວ່າໝູ່ກໍແມ່ນການຜະລິດແນວພັນເປັນສິນຄ້າ, ນັ້ນກໍຄືເປັນບ້ານຄີລີ ຄຸ້ມຄຳຢາດ ສ້າງລາຍຮັບໄດ້ຢູ່ 426 ລ້ານກວ່າກີບໃນຕໍ່ປີ. ຄອບຄົວໄຂຄຳ ວັນທິເດດ ລ້ຽງໝູແບບຄອບຄົວ ບ້ານແຊລະບຳ ຄຸ້ມແກ້ງໂພ ສ້າງລາຍຮັບໄດ້ຢູ່ 244 ລ້ານກວ່າກີບໃນຕໍ່ປີດ້ວຍກັນ. ເຊິ່ງວ່າໃນການປູກພືດເປັນສິນຄ້າໃນຕາມລະດູການ ບ້ານໂສໂລໃຫຍ່ ຄຸ້ມນາໂພນຄຳ ສ້າງລາຍຮັບໄດ້ຢູ່ 51 ລ້ານກວ່າກີບໃນຕໍ່ປີຕໍ່ຄອບຄົວ, ສາມາດເອົາໃຈໃສ່ສົ່ງການຜະລິດເປັນສິນຄ້າຕາມທ່າແຮງ ແລະ ມູນເຊື້ອ. ມາຮອດປັດຈຸບັນມີສິນຄ້າທີ່ໄດ້ ແລະ ກໍໄດ້ມີເຄື່ອງໝາຍເນາະ ຕິດໝາຍເປັນທາງດ້ານສິນຄ້າໂອດອບໄດ້ຢູ່ສີ່ລາຍການ. ທາງດ້ານການພັດທະນາພື້ນຖານໂຄງລ່າງໄດ້ຮັບການປັບປຸງເປັນຂະບວນ ແລະ ກໍພົ້ນເດັ່ນ ຄຽງຄູ່ກັນກັບວຽກງານທາງດ້ານອື່ນໆເຊັ່ນດຽວກັນ. ເຊິ່ງກອງປະຊຸມຜູ້ແທນອົງຄະນະເມືອງຂອງທາງດ້ານເມືອງຊະນະສົມບູນຄັ້ງທີ 9 ນີ້ ກໍຈະໄດ້ມີການດຳເນີນໄປເປັນເວລາ 2 ວັນ, ນັ້ນກໍຄືໃນວັນທີ 26 ຫາວັນທີ 27 ມີນາ ປີ 2025 ຈຶ່ງຈະໄດ້ມີການສຳເລັດລົງນັ້ນເອງທ່ານຜູ້ຊົມເນາະ. ອັນນີ້ກໍຖືວ່າເປັນອີກໜຶ່ງວຽກງານທີ່ມີຄວາມໝາຍຄວາມສຳຄັນ ເປັນທາງດ້ານກອງປະຊຸມຂອງທາງດ້ານຜູ້ແທນອົງຄະນະພັກເມືອງຂອງເມືອງຊະນະສົມບູນ ແຂວງຈຳປາສັກ.